ມາເບິ່ງຂ່າວຄາວກັນຕື່ມ ໂດຍສະເພາະແມ່ນຈາກສະຫະລັດອາເມລິການີ້ເຈົ້າທ່ານຜູ້ຊົມ. ເຮົາກໍໄດ້ມີຄຳສັ່ງອອກມາໃໝ່ໆໝາດໆ ຜ່ານໄປບໍ່ພໍເທົ່າໃດມື້ ໂດຍສະເພາະແມ່ນປະທານາທິບໍດີໂດນັລ ທຣຳ ຈາກສະຫະລັດອາເມລິກາ ໄດ້ສັ່ງແບນຄົນລາວ ຫຼືວ່າບໍ່ໃຫ້ອອກວີຊາໃຫ້ກັບຄົນລາວເດີນທາງເຂົ້າໄປທ່ອງທ່ຽວ ໄປເຮັດວຽກເຮັດງານຫຍັງຕ່າງໆຢູ່ໃນສະຫະລັດອາເມລິກາ ຍົກເວັ້ນທາງລັດຖະການ ທາງການທູດຫຍັງຕ່າງໆ ປະມານນັ້ນ. ມາມື້ນີ້ອີກ ຖືວ່າມີຄຳສັ່ງໃໝ່ ເຮົາໄດ້ເຫັນຂ່າວຄາວໃໝ່ອອກມາເພີ່ມຕື່ມອີກ ກ່ຽວກັບທາງທ່ານໂດນັລ ທຣຳ ຖືວ່າໄດ້ອອກຄຳສັ່ງໃຫ້ບັນດາທ່ານທູດ ທີ່ວ່າປະຈຳຢູ່ໃນຫຼາຍໆກວ່າ 30 ປະເທດ ກັບຄືນອາເມລິກາ. ໃນນັ້ນມີທູດທີ່ປະຈຳຢູ່ ສປປ ລາວ ພ້ອມ. ໂດຍອີງຕາມຂ່າວສານຈາກທາງຂ່າວຕ່າງປະເທດ ໄທ PBS ແລະ ໂທລະໂຄ່ງເອງກໍໄດ້ໂພສໃຫ້ເຮົາໄດ້ຮັບຮູ້ກ່ຽວກັບຂ່າວທ່ານໂດນັລ ທຣຳ ອອກຄຳສັ່ງໃຫ້ບັນດາທ່ານທູດທີ່ປະຈຳຢູ່ຫຼາຍກວ່າ 30 ປະເທດ ກັບຄືນອາເມລິກາ. ໃນນັ້ນມີທູດທີ່ປະຈຳຢູ່ ສປປ ລາວ. ສຳນັກຂ່າວຕ່າງປະເທດລາຍງານວ່າ ເມື່ອບໍ່ດົນມານີ້ ປະທານາທິບໍດີໂດນັລ ທຣຳ ໄດ້ມີຄຳສັ່ງໃຫ້ເອກອັກຄະລັດຖະທູດ ແລະ ເຈົ້າໜ້າທີ່ການທູດລະດັບສູງຂອງສະຫະລັດ ທີ່ປະຈຳການໃນຢ່າງໜ້ອຍ 29 ປະເທດ ໃຫ້ເດີນທາງກັບປະເທດໃນເດືອນມັງກອນ 2026 ໂດຍທັງໝົດເປັນຜູ້ທີ່ອະດີດປະທານາທິບໍດີໂຈ ໄບເດັນ ແຕ່ງຕັ້ງໃນໄລຍະທີ່ຜ່ານມາ. ເນື່ອງຈາກເອກອັກຄະລັດຖະທູດ ແລະ ເຈົ້າໜ້າທີ່ທູດລະດັບສູງເປັນຕົວແທນຂອງປະທານາທິບໍດີ, ຈຶ່ງເປັນສິດຂອງທ່ານໂດນັລ ທຣຳ ທີ່ຈະຄັດເລືອກຜູ້ທີ່ຈະຂັບເຄື່ອນນະໂຍບາຍຂອງລັດຖະບານທຣຳ 2.0 ລວມເຖິງນະໂຍບາຍເຮັດໃຫ້ອາເມລິກາກັບມາຍິ່ງໃຫຍ່ອີກຄັ້ງ ຫຼື Make America Great Again. ຕາມການລາຍງານລະບຸວ່າ ນັກການທູດອາວຸໂສກຸ່ມນີ້ຈະບໍ່ໄດ້ຖືກປົດຕຳແໜ່ງ, ແຕ່ຈະຖືກໄດ້ຮັບມອບໝາຍໃຫ້ປະຕິບັດໜ້າທີ່ໃນຕຳແໜ່ງອື່ນໆ ຫຼັງຈາກກັບໄປຮອດສະຫະລັດ ຖ້າພວກເຂົາຍິນດີຮັບຕຳແໜ່ງໃໝ່. ບັນດານັກການທູດທີ່ຖືກເອີ້ນກັບປະເທດປະຈຳການໃນທະວີບອາຟຣິກາຫຼາຍທີ່ສຸດ ລວມມີ 13 ປະເທດຄື ບູຣຸນດີ, ແຄເມີຣູນ, ເຄບເວີດ, ກາບອງ, ໄອວໍຣີໂຄສ, ມາດາກັສກາ, ມອຣິຊຽສ, ຣວັນດາ, ເຊເນກັນ, ໄນເຈີ, ໄນຈີເຣຍ, ໂຊມາເລຍ ແລະ ຢູກັນດາ. ຖັດມາຄືທະວີບອາຊີແມ່ນມີແປດປະເທດຄື ຟີຈີ, ສປປ ລາວ, ໝູ່ເກາະມາແຊວ, ປາປົວນິວກິນີ, ຟີລິບປິນ, ຫວຽດນາມ, ເນປານ ແລະ ສີລັງກາ. ນອກນີ້ຍັງມີທະວີບເອີຣົບສີ່ປະເທດຄື ອາເມເນຍ, ມາຊີໂດເນຍ, ມອນເຕເນໂກ ແລະ ສະໂລວາເກຍ. ພູມິພາກຕາເວັນອອກກາງມີສອງປະເທດໄດ້ແກ່ ແອລຈີເຣຍ ແລະ ອີຢິບ. ລາຕິນອາເມລິກາສອງປະເທດໄດ້ແກ່ ກົວເຕມາລາ ແລະ ຊູຣິນາມ. ເຈົ້າ ແລະ ນີ້ທັງໝົດກໍຄືເປັນການລາຍງານຈາກທາງສຳນັກຂ່າວຕ່າງປະເທດ ໂດຍອ້າງອີງຈາກໄທ PBS ແລະ ເພຈໂທລະໂຄ່ງ. ຂໍຂອບໃຈທີ່ຕິດຕາມຮັບຊົມ. ຢ່າລືມກົດຕິດຕາມ, ກົດໄລກ໌, ກົດແຊ ແລ້ວທ່ານຈະບໍ່ຜິດພາດ, ບໍ່ຜິດຫວັງໃນການອັບໂຫຼດຄລິບໃໝ່ໆທີ່ໜ້າສົນໃຈຈາກທາງກິນນ້ອຍ Channel.